ສະບາຍດີເນາະ, ມື້ນີ້ເຮົາຊິມາແນະນຳເນາະ, ແນະນຳການກັອບໂລໂກ້ຈາກເວີດມາຢູ່ເອັກເຊວເນາະ ນີ້ເນາະ ວ່າເຮົາຊິເຮັດແນວໃດເນາະ. ເອົາ ກ່ອນອື່ນໝົດເຮົາກະພັບລົງກ່ອນເນາະ, ພັບລົງກ່ອນ, ກົດພັບລົງເນາະ ໂລໂກ້ເນາະ, ພັບລົງ ພັບລົງ ພັບລົງ. ແລ້ວເຮົາກໍໄປເຂົ້າເອົາເວີດເນາະ, ເວີດຕົວທີ່ເຮົາຈະກັອບເອົາໂລໂກ້ນັ້ນເອງເນາະ, ໂລໂກ້ຈາກເວີດເນາະ ມາໃສ່ເອັກເຊວເນາະ, ເປີດຂຶ້ນມາ. ນີ້ສຳລັບມືໃໝ່ເນາະ ນີ້ເນາະ. ຕົວນີ້ບໍ່ແມ່ນເນາະ, ຖືວ່າເຮົາບໍ່ຢາກໄດ້ເນາະຕົວນີ້. ຢູ່ດາວໂຫຼດ ດາວໂຫຼດເນາະ, ໝ່ອງໜຶ່ງເນາະ, ຢູ່ໃສດາວໂຫຼດເນາະ, ຈະເຂົ້າໃໝ່ເນາະ. ເລື່ອນຂຶ້ນເທິງສຸດ ເທິງສຸດ ນີ້ເລື່ອນຂຶ້ນ ຈັບ ດາວໂຫຼດເນາະ, ເຂົ້າດາວໂຫຼດເນາະ, ດາວໂຫຼດ ແນ່ ບົດລາຍງານ ເຮົາກໍເປີດມາບັດນີ້ເນາະ, ເປີດມາ ຄລິກສອງເທື່ອກໍພໍເນາະ. ບັດນີ້ນີ້ເຮົາກໍເອົາເມົາສ໌ມາຈີ້ໃສ່ເລີຍໂລໂກ້ເນາະ, ເອົາເມົາສ໌ມາຈີ້ໃສ່ ເຮົາຄລິກຂວາ ຄລິກຂວາ ຄລິກໃໝ່ ຕິກໃສ່ໃໝ່ເນາະ, ຕິກໃສ່ນອກກ່ອນ ແລ້ວກໍຕິກໃສ່ໂລໂກ້ໃໝ່ ຄລິກຂວາ. ນີ້ເນາະ ແບບນີ້ເນາະ, ບໍ່ຕ້ອງຕິກເນາະ, ໃຫ້ເອົາມາຈີ້ໃສ່ແບບນີ້ເນາະ, ເຮົາກໍຄລິກຂວາເນາະ ນີ້ເນາະ. ນີ້ເປັນຄອມແລ້ວນີ້ເນາະ. ຫຼືວ່າເຮົາບໍ່ຄລິກຂວາກໍໄດ້, ເຮົາກົດຄອນໂທນ C ເລີຍ ເອົາເນາະ, ເພາະວ່າຄອມຕົວນີ້ເຮົາກົດຄອນໂທນ C ເລີຍນີ້ເນາະ, ຄອນໂທນນີ້ເນາະ ນີ້ຄອນໂທນບວກຕົວ C ເນາະ ນີ້ເນາະ, ຕົວ C ເລີຍເນາະ ນີ້. ແລ້ວເຮົາມາ ເຮົາພັບລົງບັດນີ້ເນາະ, ເຮົາພັບລົງເວີດເນາະ, ເຮົາຊິໄປໃສ່ເອັກເຊວເນາະ. ແລ້ວເຮົາມາເບິ່ງເອັກເຊວເນາະ ທີ່ເຮົາຈະມາໃສ່ເນາະ ນີ້ເນາະ, ເຮົາຊິມາໃສ່ເອັກເຊວນີ້ເນາະ ເນາະ ມາຕໍ່ເນາະ. ເຮົາຊິມາໃສ່ໂລໂກ້ໃນເອັກເຊວນີ້ບັດນີ້ເນາະ. ເຮັດຈັ່ງໃດ? ຕົວຢ່າງທີ່ວ່າມັນແຄບແບບນີ້ເນາະ, ນີ້ມັນແຄບແບບນີ້ນະ ເຮົາໃສ່ບໍ່ໄດ້. ສະນັ້ນເຮົາກໍຕ້ອງມາອິນເສີດຫ້ອງຂຶ້ນມາກ່ອນເນາະ. ບັດນີ້ເຮົາຕິກຢູ່ມຸມຊ້າຍສຸດເນາະ, ນີ້ມັນສັງເກດຢູ່ມຸມຊ້າຍສຸດເນາະ, ໃຫ້ມັນເປັນເສັ້ນຍາວໆເລີຍນີ້ເນາະ. ເຮົາກໍຄລິກຂວານີ້ເນາະ, ຄລິກຂວານີ້ເນາະ, ຄລິກຂວາແລ້ວເຮົາກໍເລືອກອິນເສີດເນາະ ນີ້ເນາະ, ອິນເສີດ ເລືອກອິນເສີດເນາະ. ສ່ຳນີ້ແລ້ວມັນພໍບໍ່? ຄັນຍັງບໍ່ພໍ ເຮົາກໍຕ້ອງອິນເສີດຄືເກົ່າເນາະ. ຕິກໃສ່ຢູ່ສົ້ນເນາະ ນີ້ເນາະ, ຄລິກຂວາອິນເສີດອີກເນາະ. ນີ້ ແລ້ວບັດນີ້ເຮົາກໍມາຕິກໃສ່ເລີຍ. ບັດນີ້ມາຕິກໃສ່ໝ່ອງກາງນີ້ ໝ່ອງກາງ ໝ່ອງກາງເຊິ່ງສະຫຼະອິ ປະຊາທິປະໄຕນີ້ເນາະ, ເຊິ່ງສະຫຼະອິເນາະ. ເອົາ ແລ້ວກໍຄລິກຂວາບັດນີ້ເນາະ. ແລ້ວເຮົາກໍພາດໃສ່ເນາະ, ເລືອກໂຕທຳອິດເນາະ, ພາດ ເລືອກໂຕທຳອິດນີ້ເນາະ, ໂຕນີ້ເນາະ ນີ້ເນາະ. ເພື່ອພາດໃສ່ເນາະ. ນີ້ໂລໂກ້ມັນຈະມາເນາະ ບັດນີ້ເນາະ. ມັນຈະມາບັດນີ້ ເຮົາມາເລື່ອນໃສ່ໝ່ອງມຸມໂຕນີ້ນີ້ ກັບສະຫຼະອິ ໂຕທໍທິນີ້ເນາະ, ໃຫ້ມັນເຊິ່ງເນາະ. ຈັບມາໃສ່ຊື່ວ່າ ຈັບມາໃສ່ ມັນຍັງບໍ່ສຸດ. ບັດນີ້ເຮົາຕ້ອງອິນເສີດຫ້ອງມາອີກນະ, ມັນຍັງບໍ່ພໍເນາະ, ເຮົາຕ້ອງອິນເສີດຫ້ອງມາອີກນີ້. ອິນເສີດຫ້ອງມາ ຕິກບາດໜຶ່ງເນາະ ນີ້ນະ. ວ່າມັນພໍບໍ່? ຖ້າມັນຍັງບໍ່ພໍ ຍັງບໍ່ສຸດຢູ່ ເຮົາກໍອິນເສີດມາອີກນີ້ເນາະ. ບັດນີ້ຄືຊິພໍແລ້ວ ເຮົາກໍເລື່ອນຕິກໃສ່ໂລໂກ້ເນາະ. ບັດນີ້ຕິກໃສ່ໂລໂກ້ ອັນນີ້ເພື່ອປັບ. ບັດນີ້ເຮົາກໍເລື່ອນຢູ່ໃນຄີບອດ ບັດນີ້ເນາະ, ເຮົາເລື່ອນຢູ່ໃນຄີບອດນີ້ເນາະ. ປັບນີ້ ເຮົາບໍ່ຢາກຈັບໃສ່ ເຮົາເລື່ອນໃຫ້ມັນ ເອີ້ນວ່າໃຫ້ມັນຕົງເນາະ. ເຮົາຈະໃຊ້ນີ້ ເຮົາຈະໃຊ້ເລື່ອນຢູ່ໃນຄີບອດນີ້ເນາະ. ນີ້ມັນຈະເລື່ອນ ຄືວ່າມັນກາຍເນາະ, ມັນກາຍ. ເຮົາເລື່ອນເອົາແບບນີ້ເນາະ, ນັ້ນເນາະ ນີ້ເດີ ມັນກໍໄປແລ້ວເນາະ ນີ້ເນາະ. ເລື່ອນເອົາຊ້າຍຂວາ ຊ້າຍຂວາເນາະ ນີ້ເນາະ, ເລື່ອນໃຫ້ມັນຕົງເນາະ. ເຮົາເລື່ອນເອົານີ້ເນາະ ນີ້ເນາະ, ເລື່ອນເອົາມັນຈະຕົງເນາະ. ສ່ຳນີ້ ຫຼັງຈາກເລື່ອນສ່ຳນີ້ແລ້ວ ເຮົາກໍທຳການພຣີວິວເບິ່ງບັດນີ້ ເປັນພຣີວິວເບິ່ງວ່າມັນໄດ້ບໍ່ເນາະ, ໂລໂກ້ທີ່ວ່າເຮົາໃສ່ນັ້ນເອງເນາະ. ນີ້ເນາະ ເຮົາມາສັງເກດເບິ່ງຕອນເຮົາພຣີວິວແລ້ວນີ້ ມັນເຊິ່ງແລ້ວເນາະ ນີ້ເນາະ. ຖ້າມັນຍັງບໍ່ເຊິ່ງ ເຮົາກໍຕ້ອງໄດ້ຫຍັບມາອີກເນາະ. ສ່ຳນີ້ກໍໂອເຄແລ້ວ. ສຳລັບການເອົາໂລໂກ້ຈາກເວີດມາໃສ່ໃນເອັກເຊວກໍປະມານນີ້ເນາະ. ຖ້າວ່າມືໃໝ່ຜູ້ໃດບໍ່ເຂົ້າໃຈກໍແນະນຳໃຫ້ເບິ່ງຄລິບເຮົາຊ້າໆເນາະ ແລ້ວກໍເຮັດຕາມ. ຖ້າບໍ່ເຂົ້າໃຈບ່ອນໃດກໍຄອມເມັນໄດ້ໃຕ້ຄລິບເນາະ. ຂໍຂອບໃຈເນາະ, ເຈີກັນໃໝ່ອີກ EP ໜ້າເນາະ.